ຊາງຊາເປັນເມືອງຫຼວງຂອງແຂວງຫູໜານ, ເປັນເຂດທີ່ສຳຄັນຂອງໜຶ່ງແລວໜຶ່ງເສັ້ນທາງ, ເປັນສູນກາງຕົວເມືອງ ແລະ ເປັນເມືອງເອກຂອງແຂວງຫູໜານ, ມົນສະເໜ່ອີກແຫ່ງໜຶ່ງຂອງສາທາລະນະລັດປະຊາຊົນຈີນ. ຈາກຜົນສຳເລັດໃນການດຳເນີນການປະຕິຮູບ ແລະ ເປີດປະຕູສູ່ພາຍນອກເປັນເວລາຫຼາຍກວ່າສີ່ທົດສະວັດເຄິ່ງຜ່ານມາ, ໄດ້ເຮັດໃຫ້ປະເທດຈີນໄດ້ກ້າວຂຶ້ນເປັນປະເທດທີ່ມີເສດຖະກິດຂະຫຍາຍຕົວໃຫຍ່ອັນດັບສອງຂອງໂລກ ໃນດ້ານການຄົ້ນຄວ້າວິທະຍາສາດ, ເຕັກໂນໂລຊີ, ການສຶກສາ, ໂດຍສະເພາະບັນດາໂຄງການທີ່ຢູ່ໃນຫົວຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ, ປຽບດັ່ງເສັ້ນເລືອດໃຫຍ່ຂອງໂລກ ທີ່ພວມຫຼໍ່ລ້ຽງ ແລະ ເຊື່ອມຈອດບັນດາປະເທດໃນໂລກເຂົ້າຫາກັນຢ່າງໝັ້ນຄົງ. ໜຶ່ງໃນນັ້ນກໍແມ່ນຊາງຊາ, ເປັນເມືອງຫຼວງຂອງແຂວງຫູໜານ ສາທາລະນະລັດປະຊາຊົນຈີນ, ເປັນເຂດໜຶ່ງທີ່ສຳຄັນ, ໜຶ່ງແລວໜຶ່ງເສັ້ນທາງ, ເປັນສູນກາງຕົວເມືອງ. ໃນໂອກາດທີ່ບັນດານັກຂ່າວຈາກອາຊຽນ ປະກອບມີສາທາລະນະລັດປະຊາທິປະໄຕປະຊາຊົນລາວ, ຫວຽດນາມ, ກຳປູເຈຍ, ໄທ, ມຽນມາ, ສິງກະໂປ, ມາເລເຊຍ, ອິນໂດເນເຊຍ ໄດ້ເຂົ້າຢ້ຽມຊົມຊິງຈຽງເຂດພັດທະນາໃໝ່, ຫໍວາງສະແດງຄົບວົງຈອນ ທີ່ສະແດງໃຫ້ເຫັນຜົນສຳເລັດຂອງການພັດທະນາໃໝ່ລະດັບຊາດ. ການຢ້ຽມຢາມເຂດພັດທະນາໃໝ່ ຈຸດປະສົງກໍເພື່ອຢ້ຽມຢາມ ແລະ ແລກປ່ຽນບົດຮຽນເຂົ້າໃນການນຳສະເໜີເຕັກໂນໂລຊີທີ່ທັນສະໄໝ, ໂດຍສະເພາະເຂດພັດທະນາໃໝ່, ການອອກແບບທີ່ມະຫັດສະຈັນ ແລະ ເຕັກໂນໂລຊີການສາຍພາບ, ໂປຣແກຣມ, ລະບົບນຳທາງອັດສະລິຍະ ທີ່ປັບແຕ່ງເສັ້ນທາງ. ພ້ອມດຽວກັນນັ້ນ ຍັງໄດ້ເຂົ້າຢ້ຽມຊົມສະຖານທີ່ທາງປະຫວັດສາດ ໂດຍການຂີ່ລົດຊົມສວນສາທາລະນະ ແລະ ສວນໝາກກ້ຽງ, ເຊິ່ງເປັນສະຖານທີ່ທ່ອງທ່ຽວທີ່ມີຊື່ສຽງຂອງແຂວງຫູໜານອີກແຫ່ງໜຶ່ງ, ເຊິ່ງມີຈຸດພິເສດສາມາດດຶງດູດ ແລະ ສ້າງຄວາມປະທັບໃຈສຳລັບນັກທ່ອງທ່ຽວ, ນັ້ນກໍຄືຮູບປັ້ນທ່ານ ເໝົາເຈີຕຸງ ສະໄໝໄວໜຸ່ມທີ່ຕັ້ງຢູ່ເກາະອໍແຣນ. ພ້ອມນີ້ຍັງໄດ້ເຂົ້າຮັບຊົມໂຮງລະຄອນພື້ນເມືອງຂອງຊາງຊາ ໃນການຮັກສາເອກະລັກຮູບແບບບູຮານ, ໂດຍເນັ້ນໃສ່ປະສົບການຄຸນນະພາບໃນການສະແດງດ້ວຍອາລົມຈິດເປັນກັນເອງ ແລະ ອົບອຸ່ນ. ນັກສະແດງສາມາດໃກ້ຊິດກັບຜູ້ຮັບຊົມ, ເປັນສີສັນໜຶ່ງຂອງວັດທະນະທຳທີ່ໜ້າປະທັບໃຈ. ນອກຈາກນີ້, ທີມງານຍັງໄດ້ຂຶ້ນເຮືອທ່ຽວຊົມແມ່ນ້ຳຊິນຈຽງ, ເປັນແມ່ນ້ຳທີ່ຢູ່ໃຈກາງເມືອງຂອງຊາງຊາ, ຮັບຊົມຄວາມງົດງາມ ແລະ ອະລັງການຂອງແສງສີໄຟປະດັບ ຕາມອາຄານຕຶກຕ່າງໆທີ່ລຽບຕາມສາຍນ້ຳ, ໂດຍນຳໃຊ້ເຕັກໂນໂລຊີເພື່ອການຄວບຄຸມ ແລະ ການປະສານຂອງແສງໄຟ ກວມເອົາຫຼາຍກວ່າ 30 ກວ່າຕຶກ, ສ່ອງແສງໃຫ້ເຫັນເຖິງການສ້າງເສດຖະກິດກາງຄືນຂອງຊາງຊາ, ໄດ້ກຳນົດເປົ້າໝາຍທີ່ຈະສ້າງນະຄອນຕະຫຼອດ 24 ຊົ່ວໂມງ ແລະ ເປັນທ່າແຮງໜຶ່ງທີ່ສາມາດສ້າງລາຍຮັບຢ່າງມະຫາສານ.